ສະບາຍດີເນາະທຸກຄົນ. ເອົ້າ ມື້ນີ້ກະສາວສີຈະໄປແກ້ໄຂບັນຊີທະນາຄານເນາະ ກະສິກອນ. ແຕ່ວ່າເວລາເຮົາປ່ຽນເບີ ຫຼືວ່າປ່ຽນພັດ ປ່ຽນໜັງສືເດີນທາງອີ່ຫຍັງໃໝ່ເນາະ ເຮົາກໍຕ້ອງໄປປ່ຽນຢູ່ອັນເຂດບ່ອນທີ່ເຮົາເປີດເນາະທຸກຄົນ. ຊຶ່ງລາດພ້າວກັບເອກະໄຊເນາະ ແຖວວັງບອນ ມັນກະໄກກັນຢູ່ເນາະ. ຕອນນີ້ເຮົາກະຕື່ນຕັ້ງແຕ່ຕີ 5 ເພາະວ່າຕ້ອງມາໃຫ້ມັນທັນເຂົ້າງານເນາະທຸກຄົນເນາະ. ເຂົ້າງານກະຄືປະມານຕອນທ່ຽງ ປະມານທ່ຽງຫຼືບ່າຍເລີຍເນາະ ເຮົາເຂົ້າມາເຮັດວຽກອັນກຽມຂອງກຽມຫຍັງເນາະ. ຕອນນີ້ຕື່ນຕັ້ງແຕ່ຕີ 5 ເນາະ ຕອນນີ້ນະ ເຫັນບໍ່ທຸກຄົນ ກຳລັງນັ່ງລໍລົດຢູ່ເນາະ. ເວລາເຮົາຈະເຮັດແລ້ວ ເຮົາໄປອີກສາຂາໜຶ່ງ ເພິ່ນກໍຈະບອກວ່າຕ້ອງໄປສາຂາທີ່ເປີດເນາະ ເຮົາກໍຕ້ອງໄປແບບນີ້ຫະ. ກໍໄດ້ເດີນທາງແລ້ວ ເຮົາກໍໄປເດີນທາງ. ເອົ້າ ຕອນນີ້ເຮົາກໍລົງຈາກອັນລົດກະປ໋ອງແນ່ນອນນີ້ ກຳລັງຊິໄປຂຶ້ນລົດ BTS ແມ່ນບໍ່? ຂຶ້ນລົດ BTS ນີ້ ເດີນທາງດ້ວຍ BTS ໂອ້ ຄັ້ງທີສອງແລ້ວນີ້ເນາະ ຈະໄດ້ນັ່ງລົດ ນີ້ ນີ້ເຮົາຊິມາຂຶ້ນລົດອັນນີ້ເນາະ. ໂອ້ ມື້ນີ້ໄດ້ອອກມາຂ້າງນອກຄັ້ງແລກເລີຍເນາະ ຕັ້ງແຕ່ມາໄທ. ຕອນນີ້ມາຮອດບາງແຄແລ້ວທຸກຄົນ ບາງແຄຈ້າ. ໄປໃນ ໄປໃສຕໍ່ດີເນາະບັດນີ້ ທຸກຄົນ? ມາຮອດທະນາຄານກະສິກອນ ທະນາຄານມີໃຫ້ເຊົ່າ ປິດໄປແລ້ວທຸກຄົນນີ້. ມາທຸກຄົນເອີຍ ເບິ່ງ ມາແລ້ວກະປິດໃຫ້ເຊົ່າ ປິດໄປແລ້ວ. ນັ່ງລົດຕັ້ງແຕ່ ຂຶ້ນລົດຕັ້ງແຕ່ລາດພ້າວມາອັນບາງແຄ ແລ້ວກໍມາອັນເອກະໄຊກັບນາງແມ່ນເນາະ ທີ່ເຄີຍທຳງານຢູ່ບ່ອນທຳງານເກົ່ານະ. ເຂົາບອກວ່າໃຫ້ມາສາຂາທີ່ເປີດເນາະ ແຕ່ວ່າມານີ້ເຂົາປິດ ເຫັນບໍ່ນີ້ທຸກຄົນ? ຕຶກນີ້ແຫຼະ ຕຶກນີ້ແຫຼະ ປິດໄປແລ້ວ. ຕອນນີ້ກໍຈະໄປອີກບ່ອນໜຶ່ງ ບໍ່ຮູ້ວ່າຈະເຮັດຈັ່ງໃດໄດ້ເນາະທຸກຄົນ. ເອົາ ເມັ້ນມາບອກແດ່ເນາະ ຄວນເຮັດຈັ່ງໃດຕໍ່ນີ້ ເພາະວ່າເຂົາເຈົ້າກໍປິດໄປແລ້ວ ບໍ່ຮູ້ວ່າເຂົາຍ້າຍໄປທາງໃດຕໍ່ເນາະ. ແຕ່ວ່າເຮົາກໍຈະໄປອັນທະນາຄານອີກບ່ອນໜຶ່ງເນາະ ມັນຈະມີອັນບ່ອນນີ້ກັບອີກບ່ອນໜຶ່ງ ແຕ່ວ່າບ່ອນນີ້ບ່ອນເປີດເລີຍ ເປີດບັນຊີຄັ້ງແລກເລີຍເນາະທຸກຄົນເນາະ ກະສິກອນນີ້ເປີດ ເພາະວ່າກັບບ້ານໄປແລ້ວກະແບບ ກໍເລີຍຕ້ອງມາເຮັດນີ້. ຕອນນີ້ເຮົາກະຢູ່ໜ້າສຳນັກງານໄອຍະການສູງສຸດ ອາຄານຊົນບູລີເນາະທຸກຄົນ. ນີ້ຢູ່ໜ້ານີ້ເລີຍ ແຕ່ເຂົາເຈົ້າປິດໜີໄປແລ້ວທຸກຄົນ. ເຮັດຈັ່ງໃດບັດນີ້? ລໍລົດເນາະ ລໍຕໍ່ລົດໄປອີກບ່ອນໜຶ່ງອີກ. ອ່ະ ທຸກຄົນ ຕອນນີ້ເຮົາກະມາອີກບ່ອນໜຶ່ງເນາະ ແຕ່ວ່າມັນກະຢູ່ສາຂານີ້ຄືກັນ. ໂອ້ ວ່າຈະໄດ້ຫຼືບໍ່ເນາະທຸກຄົນນະ. ຄັນບໍ່ໄດ້ນີ້ກໍຈັກຊິໄປທາງໃດຕໍ່ແລ້ວບັດນີ້ທຸກຄົນ. ນີ້ ຕອນນີ້ລົງມາຈາກອັນວິນເນາະ ເຮົາມານັ່ງວິນມໍໄຊມາ ຫົວຟູເບິດທຸກຄົນເອີຍ. ນີ້ ອັນນີ້ກະມາຮອດອີກບ່ອນໜຶ່ງເລີຍເນາະ. ແຕ່ວ່າສາຂາໃກ້ກັນກັບບ່ອນທີ່ເປີດນະ. ນີ້ຮອດແລ້ວ ຕອນນີ້ຮອດແລ້ວທຸກຄົນ ແລ່ນຫົວຟູຫົວຫຍັງເລີຍ. ຕອນເຂົາເຈົ້າເປີດ 8 ໂມງເຄິ່ງເນາະ. ຍັງອີກ 4 ນາທີ ລໍອີກ 4 ນາທີ 5 ນາທີກໍຈະເຂົ້າໄປແລ້ວເນາະ. ອ່ະ ມາລຸ້ນເນາະທຸກຄົນວ່າຈະໄດ້ຫຼືບໍ່ນີ້ ຢູ່ກະສິກອນ. ນັ່ງລົດມາຕື່ນຕັ້ງແຕ່ຕີ 5 ເນາະທຸກຄົນ ມາຮອດພີ້ກໍ 7 ໂມງ 8 ໂມງ. ນັ່ງລົດ BTS ມາແລ້ວກໍຕໍ່ວິນມາລົງສາມເນາະ. ຕອນນີ້ເຮົາຍັງນັ່ງລໍຢູ່ ລຸ້ນເນາະວ່າມັນຈະໄດ້ຫຼືບໍ່. ດຽວເປີດເຮົາກໍຈະເຂົ້າໄປເລີຍ. ໜ້າຈະແມ່ນຢູ່ຄິວແລກ ຫຼືວ່າຄິວແລກເລີຍເນາະ ເພາະວ່າເຮົາລໍຖ້າເປີດມາກ່ອນ ເຂົາເຈົ້າເປີດ 8 ໂມງເຄິ່ງ. ໄດ້ຮອດເວລາແລ້ວເນາະ. ເອົາທຸກຄົນ ຕອນນີ້ກໍອອກມາຈາກທະນາຄານແລ້ວ. ດຽວຄລິບໜ້າເນາະ ຄລິບໜ້າດຽວຈະເລົ່າລາຍລະອຽດໃຫ້ຟັງວ່າມັນເປັນຈັ່ງໃດ. ຄືແບບວ່າຫຼາຍຢ່າງຢູ່ ອັນປະມານຊົ່ວໂມງກວ່າເນາະທຸກຄົນ ນັ່ງເບິ່ງດົນນຳ ເພາະວ່າໃບໜ້າອັນໜັງສືເດີນທາງກັບໃບໜ້າປັດຈຸບັນ ເຂົາວ່າມັນບໍ່ຄືກັນ ມັນອ່ານໃບໜ້າບໍ່ຜ່ານເນາະ. ບໍ່ຮູ້ວ່າຕອນນັ້ນກະ ອັນຕອນເຮັດຕອນທີແລກໆເນາະ ມັນກະໜ້າໃຫຍ່ແດ່ ເພາະວ່າມັນອ້ວນແດ່ເນາະ. ຕອນນັ້ນໜ້າອ້ວນເນາະ ຕອນນີ້ສະແກນໄປສອງເທື່ອສາມເທື່ອບໍ່ຜ່ານ ຮອບທີສີ່ຈັ່ງຜ່ານເນາະ. ນະ ຕອນນີ້ກິນຂະໜົມລອງທ້ອງ ຕອນນີ້ລໍລົດຢູ່.